ທຳອິດເວລາເຮົາເປີດໂປຣແກຣມຂຶ້ນມາ ເຮົາຈະເຈີກັບໜ້າລັອກອິນຕົວນີ້ ແລ້ວໃຫ້ໃສ່ພາສເວີດກັບຢູເຊີເນມເຂົ້າໄປ ເປັນແອັດມິນນີ້ ພາສເວີດກໍຕາມໃນຖານຂໍ້ມູນນີ້ແຫຼະ ເບິ່ງໃນຖານຂໍ້ມູນນີ້ກໍໄດ້. ຈະມີຕົວແອັກເຄົານີ້ ຕົວແອັກເຄົານີ້ຈະເປັນຂອງພາສເວີດຂອງເງິນວຽນ ເຮົາມາເບິ່ງໃນນີ້ກໍໄດ້. ມັນຊິມີຕົວຕາລາງນີ້ ຕົວນີ້ລົບອອກໂລດ ຕົວນີ້ ມັນເປັນຊື່ຂ້ອຍຢູ່ ລົບອອກ ເພາະວ່າຢ້ານເພິ່ນເຫັນ. ເຮົາກະມາເບິ່ງໂຕທີ່ວ່າຊື່ລັອກອິນນີ້ ກໍຄືຕົວນີ້ ເອົາຕົວນີ້ໄປລັອກອິນ ແຕ່ວ່າຕົວນີ້ເອົາໄປສະແດງ ສ່ວນລະຫັດກໍຕາມນີ້ເລີຍ. ສ່ວນສະເຕຕັສຕົວນີ້ 1 ກັບ 0 ນີ້ ໝາຍຄວາມວ່າໃຫ້ເຂົ້າ 1 ນະ ໃຫ້ສາມາດເຂົ້າໄດ້ເບິດທຸກໜ້າໃນຂອງໂປຣແກຣມນັ້ນ ສ່ວນ 0 ນະ ໃຫ້ເຂົ້າໄດ້ສະເພາະແຕ່ພວກພະນັກງານຂາຍ ແຕ່ຕົວນີ້ຊິລັອກອິນດ້ວຍຂອງແອັດມິນນະ. ກໍມີແຕ່ໃສ່ລະຫັດກັບຢູເຊີເນມໄປແບບນີ້ ແຕ່ຂອງຂ້ອຍມັນເປັນພາສາລາວ ຕົວນີ້ຂ້ອຍແປງແລ້ວ ຕົວນີ້ໃນສ່ວນຂອງເຈົ້ານະ ຂ້ອຍກໍແປງແລ້ວ ເປັນພາສາຫວຽດແລ້ວ. ລະຫັດບໍ່ຖືກ ໃສ່ລະຫັດບໍ່ຖືກ ເບິ່ງກ່ອນເດີ. ລະຫັດ 2 ອ້າວ ທຳໄມ ລະຫັດ 1 ຕົວນີ້ What ທຳໄມມັນເປັນລະຫັດ 1? ອໍ ຂ້ອຍເບິ່ງຕາຕະລາງຜິດ ຂອງເຈົ້າມັນຕ້ອງເປັນຕາຕະລາງຕົວນີ້. ຕາຕະລາງໃຫ້ເຂົາພີ້ ຕົວນີ້ເດີ ເບິ່ງຖານຂໍ້ມູນຕົວນີ້. ຫຼັງຈາກທີ່ວ່າເຈົ້າເຂົ້າມາໃນໜ້ານີ້ໄດ້ແລ້ວ ເຈົ້າຈະເຫັນໃນສ່ວນນີ້ແມ່ນໂຊສິນຄ້າທັງໝົດ ສິນຄ້າທັງໝົດທີ່ຢູ່ໃນຮ້ານເຮົາມີຫັ້ນນະເນາະ. ແລ້ວກໍໃນສ່ວນຂ້າງໆເບື້ອງຂວາມື ມັນກໍຈະເປັນສະແດງລາຍລະອຽດ ຊື່ ຮູບນະ ເບີໂທຂອງພະນັກງານທີ່ວ່າຜູ້ລັອກອິນເຂົ້າ. ຖ້າມັນໃຊ້ສິດແອັດມິນຢູ່ ມັນຈະເປີດໃຫ້ເຂົ້າໄປໃນສ່ວນຂອງພວກເບື້ອງຫຼັງຂອງຮ້ານ ກໍຄືພວກກົນຫຼີ ໃນນີ້ມີກົນຫຼີລວຍ ສັ່ງເພີ່ມ ແລ້ວກໍມີກົນຫຼີສັ່ງເພີ່ມເງິນວຽນ ແກັກຮ້ານ ຕາມນີ້ແຫຼະ. ດຽວມາເບິ່ງລະບົບຂອງການຂາຍກ່ອນ. ວິທີຂາຍເນາະ ມີແຕ່ໃຫ້ເລືອກໃນສ່ວນຂອງຕົວນີ້ ເລືອກຄລິກ ແມ່ນບໍ່? ເລືອກຄລິກໃນສ່ວນຂອງແຖວທີ່ວ່າຈະຕ້ອງການຈະເພີ່ມເຂົ້າໄປໃນກະຕ່າສິນຄ້າເຮົາ. ຖ້າວ່າເນາະ ໂຊເລື່ອງ ຫຼືວ່າຈຳນວນທີ່ເຈົ້າຊື້ນະ ມັນຍັງເປັນສູນຢູ່ແບບນີ້ ຖ້າເຈົ້າເພີ່ມເຂົ້າໄປແບບດື້ໆແບບນີ້ ມັນຈະເຕືອນລະບົບນະ ມັນໃຫ້ໃສ່ໂຊເລື່ອງຄືນ ມັນຈະຮູ້ຈຳນວນທີ່ເຈົ້າຕ້ອງການຢາກຊື້ນະເນາະ. ແລະມີອີກຕົວໜຶ່ງເນາະ ເຈົ້າຕ້ອງເອົາໃຈໃສ່ ກໍຄືໃນນີ້ມັນຈະມີສະແດງລິດຂອງລູກຄ້າ ລູກຄ້າທີ່ເຂົ້າມາຊື້ໃນຮ້ານເຮົາ. ຖ້າວ່າລູກຄ້ານະເປັນຄົນໃໝ່ແບບນີ້ນະ ໃຫ້ຄລິກເຂົ້າມານີ້ ແລະໃສ່ຕົວວ່າຊື່ຂອງເຂົາໄປນະ ຊື່ລູກຄ້າຜູ້ໃໝ່ ແບບນີ້ ແລ້ວກໍໃສ່ທີ່ຢູ່ໃຫ້ເຂົາ ກອກຕາມນີ້ແຫຼະ ໃຫ້ມັນແລ້ວສາມອັນນີ້ແຫຼະ. ຈະໜ້າຄລິກຕັ້ງຄີຂອງແຄກຮ່າງໃໝ່ ຄົນຊື້ໃໝ່. ຫຼັງຈາກໄດ້ແບບນີ້ແລ້ວ ເຈົ້າກໍມາຣີເຟຣຊຕົວນີ້ບາດໜຶ່ງ ມັນຊິອໍໂຕ້ຂຶ້ນມາໃຫ້ໃນນີ້ເນາະ. ຫຼັງຈາກເຈົ້າໃສ່ໜຶ່ງແບບນີ້ແລ້ວ ເຈົ້າເລືອກຈຳນວນແລ້ວຮຽບຮ້ອຍແລ້ວ ເບິ່ງຊື່ຫຍັງກໍໂອເຄເບິດແລ້ວ ໄປຄລິກເຂົ້າຍໍຮ່າງເນາະ ມັນຈະອໍໂຕ້ ແລ້ວກໍແອັດເຂົ້າມາ. ຖ້າວ່າເຈົ້າມີສິນຄ້າອີກຢ່າງໜຶ່ງທີ່ເຈົ້າຢາກແອັດເຂົ້າໄປ ກໍແອັດເຂົ້າໄປເລີຍເນາະ ແອັດເຂົ້າໄປແບບນີ້ເລີຍ ມັນຈະຂຶ້ນສອງລາຍການໃຫ້ນີ້. ແຕ່ຖ້າວ່າເນາະ ເຈົ້າຢາກຕ້ອງການລົບຊະລາຍການໜຶ່ງ ກໍມີແຕ່ຄລິກ ຕ້ອງການລົບສິນຄ້າຕົວໃດກໍຄລິກໃສ່ຕົວນັ້ນ ຄືຕ້ອງການລົບໂຕນີ້ເນາະ ມາສັ່ງເພີ່ມສອງນີ້ ກໍຄລິກລົບໄປເລີຍ. ແລ້ວໃນສ່ວນຂອງການໄລ່ເງິນເນາະ ຕົວນີ້ເຮົາຈະຮັບເງິນຈາກລູກຄ້າມາ ແຕ່ວ່າຂອງເຈົ້ານະ ຂ້ອຍກໍເຮັດຄືກັນ ແຕ່ວ່າມັນບໍ່ຮູ້ວ່າມັນເປັນຫຍັງ ມັນເອີເຣີນະ. ແຕ່ຖ້າມັນບໍ່ໄດ້ສ່ວນນີ້ກໍຢ່າມັນ ບອກອາຈານວ່າມັນຍັງເຮັດບໍ່ໄດ້ຫຍັງຫັ້ນນະ ມັນເອີເຣີ. ແຕ່ວ່າຂ້ອຍກໍປິດໄວ້ແລ້ວ ໃຫ້ມັນເປັນສູນຄ່າດີຟອລ. ໃນນີ້ນະ ຈຳນວນເງິນທີ່ລູກຄ້າຕ້ອງຈ່າຍນະ ມັນກໍຕ້ອງຫຼາຍກວ່າຈຳນວນທີ່ເຮົາຂາຍຢູ່ແລ້ວ. ສ່ວນໃຫ້ໄປສອງ ຖ້າໃສ່ຕົວໜັງສື ມັນບໍ່ສາມາດໃສ່ຕົວໜັງສືຕົວນີ້ ມັນຈະ ຄ່າເບື້ອງນີ້ມັນຈະຕິດລົບນີ້ ຄ່າຕົວຈາລາຍມັນຈະຕິດລົບ ແຕ່ຄ່າເບື້ອງນີ້ມັນຈະເພີ່ມຂຶ້ນຕະຫຼອດ. ຫຼັງຈາກທີ່ວ່າເມື່ອມັນເປັນບວກຍາມໃດ ຫຼືມັນເຊົາຕິດລົບຍາມໃດ ປຸ່ມຕົວສັ່ງຊື້ນີ້ມັນຈະສະແດງຂຶ້ນມາ ມັນຈະບໍ່ປິດ enable ໄວ້ນະ. ຖ້າເຮົາປິດໄປປຶບນີ້ ຄ່າຕົວນີ້ໄປຕິດລົບນີ້ ຕົວນີ້ມັນຈະອັດໄວ້ເລີຍ ບໍ່ໃຫ້ຄລິກເລີຍນີ້. ສະນັ້ນເຮົາຕ້ອງໃສ່ຄ່າຈຳນວນທີ່ລູກຄ້າຈ່າຍຕ້ອງສູງກວ່າ ແລ້ວກໍຈັ່ງສະແດງປຸ່ມຕົວນີ້ຂຶ້ນມາ. ຖ້າວ່າຮຽບຮ້ອຍແລ້ວກໍມີແຕ່ຄລິກເຂົ້າເນາະ ວ່າຊິວ່າຊື້ສິນຄ້າເນາະ ມັນຈະຂຶ້ນຟ້ອງວ່າ ເຈົ້າຕ້ອງການຢາກຊື້ສິນຄ້າຫຍັງແທ້ບໍ່. ຕົວນີ້ແອດມິນ ໜ້າຈະມີໃນສ່ວນຂອງຫົວເດີນຂອງຂ້ອຍຍັງບໍ່ໄດ້ຄອນເນັກ ຂອງເຈົ້າໜ້າຈະຂຶ້ນແລ້ວ ເພາະວ່າຄລິກຕົວນີ້ມັນກໍໜ້າຈະຂຶ້ນໃຫ້ແລ້ວ ເພາະວ່າຂ້ອຍບໍ່ໄດ້ຄອນເນັກຕົວນີ້. ແລ້ວມາເບິ່ງໃນສ່ວນຂອງຫຼັງບ້ານ ສ່ວນຂອງຫຼັງບ້ານມັນຈະມີປະເພດຂອງຄອມເນາະ ຄອມເຮົາມັນມີຫຼາຍລຸ້ນນະ. ຄືຕົວນີ້ຂ້ອຍເພີ່ມລຸ້ນແບບຫຍັງ Acer Dell ພວກ HP ພວກ Asus ຕົວນີ້ນະ. ຖ້າເຈົ້າຕ້ອງການຈະເພີ່ມຕົວໃໝ່ກໍມີແຕ່ພິມເຂົ້າໂລດ ຫຍັງກໍ ສົມມຸດວ່າລຸ້ນຫຍັງ MSD ບໍ ຂ້ອຍກໍບໍ່ຈື່ເດ້ ຫຍັງແຫຼະ ມົ້ວໆກ່ອນກໍໄດ້ ຕົວນີ້ ແລ້ວກໍເຊບໂລດນີ້. ມັນຈະຂຶ້ນຊື່ລຸ້ນໃຫ້ນີ້ເນາະ ແບບນີ້. ແລ້ວກໍເຈົ້າຕ້ອງການຈະແກ້ໄຂກໍມີແຕ່ຄລິກໃສ່ ຄລິກໃສ່ແຕ່ລະແຖວນະ ຈະແກ້ໄຂສ່ວນໃດກໍຄລິກໃສ່ສ່ວນນັ້ນ. ຕົວນີ້ກໍປ່ຽນເປັນຫຍັງ Sony ຊະ ນີ້ ແລ້ວກໍຕ້ອງເສື້ອ ສ່ວນລົບກໍລົບໄດ້ຄືກັນເນາະ ຕ້ອງຄລິກຕົວນີ້ກ່ອນແລ້ວຈຶ່ງລົບ. ເບິ່ງວ່າສ່ວນລະຫັດຕົວນີ້ເປັນອອໂຕ້ນະ ຫຼືວ່າຕື່ດົງ ມັນຈະເພີ່ມຂຶ້ນເທື່ອໜຶ່ງ ເທື່ອໜຶ່ງຕົວນີ້. ໂອເຄ ແລະໃນສ່ວນຂອງການຄວບຄຸມຂອງສິນຄ້າ ຫຼືວ່າກົນລີຂອງສິນຄ້າເນາະ ໃນນີ້ມັນຈະມີສິນຄ້າໃຫ້ເຈົ້າລາຍລະອຽດທັງໝົດສະແດງໃນນີ້ເນາະ. ຖ້າວ່າເຈົ້າຕ້ອງການຢາກເພີ່ມ ຫຼືວ່າຢາກແກ້ໄຂ ກໍປຸ່ມນີ້ເລີຍເນາະ ໜຶ່ງ ສອງ ສາມ ປຸ່ມນີ້. ສ່ວນປຸ່ມນີ້ຍັງບໍ່ມີອີເວັນຫຍັງ ກໍຄືຍັງບໍ່ໄດ້ຂຽນໃສ່ຫັ້ນແຫຼະ. ໃນນີ້ເຈົ້າຕ້ອງກອກຂໍ້ມູນໃຫ້ຄົບຖ້ວນເນາະ. ສົມມຸດເຈົ້າມີຊື່ເນາະ ຮູບນີ້ເຈົ້າຕ້ອງກະກຽມໃຫ້ມັນຮຽບຮ້ອຍແລ້ວເນາະ ຮູບນີ້ຕ້ອງກະກຽມ. ສົມມຸດວ່າເຈົ້າໂຫຼດຮູບມາແຕ່ເນັດຫັ້ນນະ ເຈົ້າໂຫຼດຮູບມາແຕ່ເນັດຊະ ເຈົ້າເຂົ້າໄປເວັບ ແລ້ວໂຫຼດຮູບມາແບບນີ້. ນີ້ເນາະ ແບບນີ້ ເຈົ້າເຂົ້າມາເນັດ ແລ້ວເຈົ້າໂຫຼດຮູບໄປ ຄືວ່າຂ້ອຍຄລິກເອົາ ເຊບຊະ. ສ່ວນຕອນເຊບເນາະ ເຈົ້າຕ້ອງໄປເຊບໃນສ່ວນຂອງໂຟນເດີ ໂຟນເດີທີ່ວ່າເກັບຮູບເຈົ້າໄວ້ ແລະໂຟນເດີນັ້ນເຈົ້າຊິສາມາດເບິ່ງໄດ້ແນວໃດ. ດຽວມີວິທີເບິ່ງຢູ່ເນາະ. ປິດໂປຣແກຣມນີ້ອອກໄປກ່ອນ. ມີວິທີເບິ່ງເນາະ ໃຫ້ຄລິກໃນສ່ວນນີ້ ຄລິກຂວາໃນສ່ວນນີ້ເນາະ ແລ້ວ Open Folder ແບບນີ້. ເຈົ້າຈະເຫັນໃນສ່ວນຂອງໂຟນເດີທີ່ວ່າເກັບໄຟລ໌ໂຄດເຈົ້າໄວ້ໃນນີ້. ແຕ່ໃນສ່ວນຂອງນອກໆໄວ້ນີ້ ກໍມັນຈະມີໃນສ່ວນຂອງໄອຄອນ ໃຫ້ເຈົ້າເຊບຮູບເຈົ້າເຂົ້າມາປະໄວ້ນີ້ນະເນາະ ເຊບຮູບເຈົ້າເຂົ້າມາປະໃນນີ້. ໂອເຄເນາະ ຖ້າວ່າເນາະ ຄືກັອບອອກໄປນອກແບບນີ້ເບິ່ງ ລອງເຊບເບິ່ງກໍໄດ້ ບັນທຶກເປັນພາບ ກໍເບິ່ງນາມສະກຸນດີໆເນາະ ວ່າມັນເປັນດອດຫຍັງ PNG ອີ່ຫຍັງກໍໄດ້ ຖ້າເປັນນາມສະກຸນຮູບ ແລ້ວກໍມາເບິ່ງພາບ ກັອບຕົວນີ້ໄປເລີຍ. ຖ້າຕອນບັນທຶກຢ່າງນີ້ Ctrl V ລົງໄປ ນີ້ ແລ້ວເຈົ້າກໍຕັ້ງຊື່ຮູບໄປໂລດ ເຈົ້າມັກຊື່ແບບໃດ ຊື່ຄອມນະ. ເວລາເພີ່ມເຈົ້າກໍຕ້ອງເພີ່ມໃຫ້ມັນຊື່ກັນນະ ຄວາມໝາຍຮູບກໍຕ້ອງໃຫ້ມັນສື່ສານກັບ ຕອນນີ້ມີເວລາວ່າງກໍໃຫ້ໄປຫາຊອກຮູບຊອກຫຍັງມາເພີ່ມໃສ່ໃຫ້ມັນຄົບ ໃຫ້ມັນຫຼາຍໆຫັ້ນແຫຼະ ເພາະວ່າສິນຄ້າເຮົາຍັງມີຢູ່ສອງຢ່າງໜຶ່ງ. ສິນຄ້າເນາະ ສົມມຸດເນາະ ຂ້ອຍເພີ່ມຮູບ ຄລິກໃສ່ຮູບນີ້ເນາະ ມັນຈະຂຶ້ນຕົວນີ້ໃຫ້ ເຫັນບໍ່? ມັນຈະເດັ້ງມາໃນສ່ວນຂອງຫຍັງ ໂຟເດີ ແລ້ວກະໄອຄອນເຈົ້ານີ້ ຮູບເຈົ້າຈະຕ້ອງເກັບໄວ້ຢູ່ນີ້ ຫຼືວ່າໄອຄອນຕ້ອງເກັບໄວ້ຢູ່ນີ້. ດັ່ງນັ້ນໃຫ້ໂອເພັນເຂົ້າມາແບບນີ້ເນາະ. ຂໍ້ມູນ ສົມມຸດວ່າຂ້ອຍໃສ່ຂໍ້ມູນໄວ້ນີ້ເລີຍ ອັນນີ້ຈະເປັນຊື່ຂອງສິນຄ້າ ແລ້ວກະລຸ້ນຂອງມັນ ສົມມຸດວ່າຄອມລຸ້ນນີ້ ລຸ້ນ HP ກະໃສ່ໄປແບບນີ້. ບໍລິສັດທີ່ວ່າມັນຈັດສົ່ງໃຫ້ເຮົາກະຄືບໍລິສັດໂຕນີ້ ໂຕນີ້ເນາະ ຫຼືວ່າຫຍັງ Google ມັນຫັ້ນ ຫຼືວ່າໂຕນີ້ເນາະ ຈຳນວນທີ່ວ່າເຮົາຮັບມາຈາກບໍລິສັດກະຄື 10 ໜ່ວຍແບບນີ້ນະ. ໜ່ວຍນີ້ເນາະ ມັນມີຮັບປະກັນຈັກເດືອນ ໂຕນີ້ເປັນເດືອນເນາະ ເປັນ 12 ນີ້ ບໍ່ແມ່ນເປັນປີເນາະ ເປັນ 12 ເດືອນ. ແລ້ວກະຢາເຫຍີບ ລາຄາກະໃສ່ ແນ່ນອນວ່າລາຄາຮັບກະຕ້ອງໜ້ອຍກວ່າລາຄາຂາຍນະ ລາຄາຂາຍເຮົາກະຂາຍເອົາກຳໄລໂຕນີ້. ຫຼັງຈາກເຮົາໄດ້ຂໍ້ມູນຄົບ ໃສ່ແບບນີ້ຄົບຖ້ວນແລ້ວ ເຮົາຄລິກບັນທຶກເລີຍເນາະ. ສ່ວນລະຫັດມັນຈະອໍໂຕ້ໃຫ້ 1 2 3 ແບບນີ້ເນາະ. ໂຕນີ້ເປັນສ່ວນຂອງ XML ແຕ່ແກ້ໄຂກະເຮັດແບບດຽວກັນຫັ້ນແຫຼະ ມີແຕ່ຄລິກເຂົ້າມານີ້ ແລ້ວກະຂຶ້ນເນາະ ເບິ່ງ ID 3 ແທ້ບໍ່. ຄັນຈະຄລິກສ້າງເພີ່ມທີສອງ ກະຄລິກ ID 2 ແບບນີ້ ມັນຈະຂຶ້ນນີ້ ແລ້ວກະແກ້ໄຂປົກກະຕິ. ແກ້ໄຂໂລດ ຢາກລົບ ເພີ່ມ ແກ້ໄຂ ກະມີແຕ່ເຮັດແນວນີ້ເນາະ. ປ່ຽນເປັນ Acer ນີ້ ກະແກ້ໄຂມັນ ມັນຈະເປັນເສື້ອເນາະ ມັນບໍ່ແມ່ນເຊບແລ້ວ ມັນຈະເປັນເສື້ອ ID 3 ມັນຈະຖືກ Acer ມັນຈະເພີ່ມເຂົ້າມາແລ້ວ ມັນຈະປ່ຽນລຸ້ນໃຫ້ແລ້ວ. ສ່ວນລົບກະມີແຕ່ຄລິກ ແລ້ວກະເບິ່ງ ID ມັນຂຶ້ນທາງນີ້ບໍ່ ຖ້າຂຶ້ນແລ້ວກະຄລິກລົບໂລດເນາະ. ພະນັກງານກະເຮັດຄືກັນ ພະນັກງານກະ ວິທີເພີ່ມກະມີແຕ່ໃສ່ຊື່ເຂົາຫັ້ນແຫຼະ ຫຼືວ່າຊື່ເຈົ້າກະໄດ້ ເຈົ້າກະໃສ່ຊື່ເຈົ້າໄປແບບນີ້ ແລ້ວກະລະຫັດ ໂຕນີ້ຂ້ອຍຈະບໍ່ເອົາລະຫັດມາໂຊ ເພາະວ່າລະຫັດເຈົ້າກະໃສ່ໄປໂລດ. ສ່ວນຈ້າງຂາຍເນາະ ເຈົ້າຢາກໃຫ້ເຂົາເປັນແອດມິນ ຫຼືຢາກໃຫ້ເຂົາເປັນອັນນັ້ນກະໄດ້ ເປັນພະນັກງານຂາຍກະໄດ້ ກະແລ້ວແຕ່ຕາມໃຈເຈົ້າ. ຖ້າສົມມຸດວ່າຂ້ອຍເລືອກມາຊະຜູ້ໜຶ່ງເນາະ user ນີ້ຊະ user 001 ອັນນີ້ຂ້ອຍໃຫ້ເປັນພະນັກງານຂາຍຊະ ເບີໂທຕາມນີ້ ທີ່ຢູ່ຕາມນີ້ ລາຍລະອຽດ ແລ້ວກະຮູບ ຄລິກໃສ່ຮູບນີ້ ແລ້ວກະມາເລືອກເອົາຜູ້ນີ້ ເຊິ່ງຮູບລາວຜູ້ນີ້ ເຮົາກະມີແຕ່ມາຫຍັງ ເພີ່ມໃໝ່ ຫຼືວ່າເຊບໃໝ່ ພະນັກງານຜູ້ທີສາມ. ໂອເຄ ຄ່າໄຖ່ເຮົາ ຄ່າໄຖ່ໂຕນີ້ຂ້ອຍມີການປ່ຽນແປງໜ້ອຍໜຶ່ງ ໂຕນີ້ຕ້ອງໃສ່ເປັນ 0 ເພາະວ່າໃຫ້ເປັນພະນັກງານຂາຍ ເຊບ. ບໍ່ແນ່ໃຈວ່າສ່ວນຂອງເຈົ້າມັນຈະເປັນຫຼືບໍ່ ດຽວຂ້ອຍເຂົ້າໄປເບິ່ງເນາະ ໂຕນີ້ ດຽວຊິເບິ່ງໃໝ່ອີກ. ໃນສ່ວນຂອງເຈົ້າເຂົ້າເບິ່ງເລີຍ ຖ້າມັນເປັນແລ້ວກະສົ່ງມາຫາອີກ ຂ້ອຍທີມຢູ່ເຂົ້າໄປຫາໃນສ່ວນໂຕນີ້ ບໍ່ຍາກດອກແກ້ໄຂ. ພະນັກງານ ລູກຄ້າໂຕນີ້ ໂຕນີ້ຂອງລູກຄ້າ ມີແຕ່ເຊບລາຍລະອຽດລູກຄ້າ ສ່ວນຫຼາຍກະບໍ່ໄດ້ເຊບດອກ ເພາະລູກຄ້າເຮົາກອກໃສ່ຕອນຊື້ແລ້ວ. ແລ້ວກະຫຍັງ Google ມັນກະມີໂລໂກ້ຂອງເຂົາເນາະ ຄືວ່າຊື່ບໍລິສັດ ໂລໂກ້ຂອງບໍລິສັດ ຕົວບໍລິສັດ Acer ນີ້ນະ ບໍລິສັດຫຍັງນີ້ແຫຼະທີ່ຢູ່ໃນໜ້າວຽກນະ ຫຍັງ Google ເສີດເຂົ້າໄປໃນອິນເຕີເນັດ ມັນຊິມີດອກພວກຫຍັງ Google ກ່ຽວກັບບ້ານໄມ້ຕິງ. ເສີດເຂົ້າໄປແລ້ວກະມີແຕ່ຄລິກເລືອກ ສ່ວນຫຍັງ Google ໂຕນີ້ ຂ້ອຍໃສ່ມົ້ວໆໄປກ່ອນ ຫຍັງ Google ຫຍັງ Google ໂຕນີ້ ເບີໂທຕາມນີ້ ແລ້ວກະທີ່ຢູ່ກະເອົາຕາມນີ້ກ່ອນ ແບບນີ້ ເລືອກຮູບກະຄລິກໃສ່ຮູບແບບນີ້ ແລ້ວກະສ່ວນວ່າມັນບໍ່ຂຶ້ນຮູບເຮົານະ ຄລິກໃສ່ບ່ອນສ່ວນຂອງ ອໍ ນີ້ ມັນຈະຂຶ້ນທັງໝົດເລີຍ. ເອົາຫຍັງ Google ໂຕນີ້ຊະ ແບບນີ້ ແລ້ວເຮົາກະມາຄລິກເພີ່ມແບບນີ້ເຂົ້າໄປ ເຫັນບໍ່? ຫຍັງ Google ໂຕທີຫ້າມັນຈະຂຶ້ນມາ ລະຫັດມັນຕ້ອງເປັນອໍໂຕ້ 1 2 3 4 ຂຶ້ນມາໃຫ້. ຖ້າຈະແກ້ໄຂກະຄລິກໃສ່ແຖວທີ່ຕ້ອງການຈະແກ້ໄຂ ຂຶ້ນຂໍ້ມູນແບບນີ້ ແລ້ວກະຈັ່ງແກ້ໄຂໃຫ້ມັນເນາະ ແບບນີ້. ຈາກນັ້ນລະມາເສື້ອມັນ ເຫັນບໍ່? ສ່ວນລົບເຈົ້າກະມີແຕ່ມາຄລິກແບບນີ້ ແລ້ວກະລົບອອກໄປເລີຍ. ສ່ວນປິ່ນໂຕນີ້ບໍ່ມີ ເປັນຫຍັງ Google ສ່ວນເຄື່ອງຢຽນເນາະ ເຮົາບໍ່ໃສ່ກະໄດ້ ບໍ່ເປັນຫຍັງ ວິທີໃຊ້ໂປຣແກຣມເຮົາ. ແລະສ່ວນຂອງໃບບິນບາດນີ້ ໃນສ່ວນຂອງໃບບິນນີ້ ໂຕນີ້ມັນເປັນຄົ້ນຫາຊື່ໆ ຊື່ວ່າໃບບິນ ໃນນີ້ມີໃບບິນ 01 01 02 03 04 ແບບນີ້. ເຮົາຢາກຮູ້ວ່າໃບບິນ 01 ເຂົາຊື້ຫຍັງແດ່ SD ເຮົາກະເສີດຕາມໄປເລີຍ 001 ເນາະ ມັນຈະຂຶ້ນໃຫ້ ເປັນບິນ 01 ເນາະ ຜູ້ຂາຍແມ່ນຜູ້ນີ້ ແລະລູກຄ້ານີ້ແມ່ນຜູ້ທີ່ຊື້ ເງິນທີ່ເຂົາຈ່າຍແມ່ນເທົ່ານີ້ ແລ້ວກະເງິນທີ່ລວມໝົດເຂົາຕ້ອງຈ່າຍເທົ່ານີ້ເນາະ ແບບນີ້. ແລ້ວກະລາຍລະອຽດຂອງການຊື້ຂອງເຂົາ ເຂົາຊື້ຄອມໜ່ວຍນີ້ເນາະ. ສ່ວນສະຕັອກມັນຈະຕັດໃຫ້ເລີຍ ເວລາເຮົາຊື້ສິນຄ້າແລ້ວ ສະຕັອກຕົວຢູ່ໃນນີ້ມັນຈະຕັດອອກ ມັນຈະຕັດລົງໃຫ້ ມັນຈະຕັດລົງໃຫ້. ຕົວນີ້ຫ້າມຈະບໍ່ໃຫ້ມັນມີຄ່າຕິດລົບເດີ ຕົວນີ້ມັນຈະບໍ່ຕິດລົບຄ່າມັນນະ. ເວລາເຮົາຊື້ຄອມໄປຫຼາຍໆໜ່ວຍ ມັນຈະຕັດສະຕັອກ ຕັດ ຕັດ ຕັດລົງ. ກໍມີແຕ່ສ່ຳນີ້ ສ່ວນທີ່ຢາກປັບປ່ຽນແປງກໍຄືໃນສ່ວນຂອງສະຕັອກຫັ້ນແຫຼະ ເພາະວ່າຖ້າມັນຕິດລົບແລ້ວ ມັນຈະຄລິກແລ້ວມັນຈະເອີເຣີ ເຮົາຕ້ອງມາປັບຢູ່ນີ້ ໃນສ່ວນຂອງສັ່ງເພີ່ມບໍ່ ໃນສ່ວນຂອງຫ້າງ ອັນນີ້ບ້ານຫ້າງບໍ່ກ່ຽວ ໂຕວ່າສັ່ງເພີ່ມ ຕົວນີ້ ຖ້າວ່າມັນເປັນສູນນະ ເພາະວ່າພວກນີ້ມັນຈະບໍ່ໃຫ້ມີຄ່າສູນຢູ່ແລ້ວ ຕົວນີ້ນະ ພວກແບບນີ້ ເວລາເຮົາຄລິກເຂົ້ານະ ແລ້ວມັນຈະມາສະແດງຂໍ້ມູນຢູ່ນີ້ ແລ້ວມັນຫາໃຫ້ຕິດຄ່າສູນ ມີແຕ່ເຮົາມາແກ້ໄຂຢູ່ນີ້. ນີ້ມັນຈະມີແມັກກັບມິນ ສ່ວນມິນນີ້ມັນຈະຄ່າໜ້ອຍທີ່ສຸດ ໃສ່ຄ່າລົບໃຫ້ມັນເຂົ້າໄປຢູ່ນີ້ ໃສ່ຄ່າລົບໃຫ້ມັນໄປກ່ອນ ແຕ່ວ່າແທ້ທີ່ຈິງມັນກະບໍ່ມີດອກຄ່າສູນນະ ແຕ່ວ່າກັນໄວ້ເພື່ອບໍ່ໃຫ້ມັນເອີເຣີ. ກໍມີແຕ່ສ່ຳນີ້ຕົວນີ້.